ນ້ອງໆ ມ.7 ທີ່ກຳລັງຮຽນຈົບ ແລະ ບໍ່ຮູ້ວ່າຈະໄປຮຽນສາຍໃດຕໍ່ ມື້ນີ້ອ້າຍບິລລີມີຄຳຕອບໃຫ້ທຸກຄົນ. ບິລລີໄດ້ມີໂອກາດເນາະ ໄດ້ລົມກັບນ້ອງໆ ລຸ້ນນ້ອງ ມ.7 ທີ່ກຳລັງຮຽນຈົບຫັ້ນແຫຼະ ເຂົາວ່າ ອ້າຍບິລລີ ຕອນນີ້ນ້ອງແບບຫຼົງທາງ ນ້ອງບໍ່ຮູ້ວ່ານ້ອງຈະໄປຮຽນຫຍັງຕໍ່ ນ້ອງບໍ່ຮູ້ວ່າຊິເຮັດຫຍັງຕໍ່ດີ. ແລະ ບັດນີ້ຕອນລຸ້ນອ້າຍເນາະ ຕອນຮຽນຈົບກໍບໍ່ຮູ້ກັນວ່າຈະໄປຮຽນຫຍັງ ບໍ່ມີໃຜມາບອກນະ ແຕ່ທຸກຄົນ ນ້ອງໆ ມ.7 ທີ່ເຫັນຄລິບນີ້ແມ່ນໂຊກດີແຮງເນາະ ເພາະວ່າອ້າຍບິລລີຈະມາແຊວ່າເຮົາຈະເລືອກສາຍຮຽນແນວໃດ ເພາະວ່າໝູ່ອ້າຍບາງຄົນແບບວ່າເຂົາໄປເລືອກສາຍຮຽນຜິດໆຫັ້ນນະ ສຸດທ້າຍເຂົາຕ້ອງລາອອກຈາກໂຮງຮຽນ ທັງໆທີ່ຮຽນໄດ້ໄປແບບວ່າເຄິ່ງໜຶ່ງຂອງການຮຽນແລ້ວຫັ້ນນະ. ແລະ ອ້າຍບິລລີບໍ່ຢາກໃຫ້ທຸກຄົນຕ້ອງມາເສຍເວລາແນວແບບນັ້ນ ແລ້ວກໍບໍ່ຢາກໃຫ້ຫຼົງທາງແບບພວກອ້າຍມາແຕ່ກ່ອນເນາະ. ດັ່ງນັ້ນກໍເລີຍຢາກມາແບ່ງປັນປະສົບການສອງຢ່າງຫຼັກໆເນາະ. ໜຶ່ງ ໃຫ້ຮູ້ passion ຂອງຕົວເອງ know your passion, what you wanna do. ຢາກເຮັດອີ່ຫຍັງ ລອງຂຽນອອກມາ. ໜຶ່ງ ຂ້ອຍມັກພາສາ, ສອງ ຂ້ອຍມັກເສດຖະກິດ, ສາມ ຂ້ອຍມັກແພດໝໍ. ສົມມຸດວ່າຂຽນອອກມາເນາະ ໃຫ້ຂຽນອອກມາວ່າສິ່ງທີ່ຕົວເອງມັກ ແລະ ລອງຈິນຕະນາການ ເຮົາສາມາດແບບວ່າຕື່ນມາ ແລະ ເຮັດມັນໄດ້ທຸກມື້ ແລ້ວເຮົາຈະມີຄວາມສຸກກັບມັນເນາະ. ແມ້ກະທັ່ງຕອນໄປຮຽນ ເຮົາກໍຊິມີຄວາມສຸກໃນການຮຽນ ເຮົາກໍຈະບໍ່ທຸກ. ເພາະວ່າຫຍັງ? ມີໝູ່ຄົນໜຶ່ງເນາະ ລາວບໍ່ໄດ້ມັກຮຽນແພດ ແຕ່ລາວຕ້ອງໄປຮຽນແພດ ແລ້ວບັດນີ້ລາວຕ້ອງໄປຮຽນແພດຢູ່ຫວຽດເອງໄດ໋. ບັດນີ້ຢູ່ຫວຽດຫັ້ນໃຊ້ເວລາປະມານ 7 ຫຼື 8 ປີນີ້ແຫຼະ ແຕ່ວ່າຖ້າແບບເຮົາເສັງບໍ່ຜ່ານຫຍັງ ມັນຕ້ອງແບບແກ່ຍາວໄປຮອດ 10 ປີກໍເປັນໄດ້ເດ້ທຸກຄົນ. ອັນນັ້ນຈິນຕະນາການຕິ ເຮົາຢາກໃຫ້ຊີວິດເຮົາແບບວ່າຕ້ອງທົນເຮັດໃນສິ່ງທີ່ເຮົາບໍ່ໄດ້ມັກຂະໜາດນັ້ນ ຈົນຮອດ 10 ປີ ຫຼືວ່າຫຼາຍປີບໍ? ແລະ ອາຍຸຂອງຄົນເຮົາຈັກປີ? ດຽວນີ້ບາງຄົນ 70 80 ກໍວ່າຕ້ອງເສຍຊີວິດແລ້ວ ຖືກຕ້ອງບໍ່? ຊີວິດເຮົາມັນບໍ່ຮອດ 100 ປີ ແລ້ວເຮົາຕ້ອງໄປເສຍເວລາສິ່ງທີ່ເຮົາບໍ່ມັກ ເກີດມາຊາດດຽວ ແລ້ວໄປເຮັດໃນສິ່ງເຮົາບໍ່ໄດ້ມັກ ເປັນແບບຫຼາຍໆປີຈັ່ງຊີ້ ທຸກຄົນຕ້ອງການມັນອີ່ຫຼີຊັ້ນບໍ? ນ້ອງກັບມາຄິດດີໆເນາະວ່າ ສິ່ງທີ່ເຮົາແບບວ່າມັກ ແລະ ເຮັດໃຫ້ເຮົາມີຄວາມສຸກ ເພາະອ້າຍບິລລີໃຫ້ທຸກຄົນມີຄວາມສຸກໃນຊ່ວງແຕ່ໄລຍະເວລາເນາະ ເພາະວ່າແຕ່ລະຊ່ວງໄລຍະເວລາຫັ້ນ ມັນມີພຽງຄັ້ງດຽວ ມະຫາໄລກໍມີພຽງຄັ້ງດຽວ ຖືກຕ້ອງບໍ່? ມື້ນີ້ກໍມີພຽງມື້ດຽວ. ແລ້ວບັດນີ້ຂໍ້ທີສອງເນາະ ຕ້ອງໝັ້ນໃຈວ່າສິ່ງທີ່ໄປຮຽນສາມາດສ້າງລາຍໄດ້ໃຫ້ຕົວເອງໄດ້ ຈະຫາເງິນໃຫ້ເຮົາໄດ້. ບໍ່ແມ່ນວ່າເຮັດໃນສິ່ງທີ່ມັກ ເພາະວ່າເງິນບໍ່ໄດ້ເລີຍຈັກດີ້ ໄດ້ເງິນສູນກີບໄປຊີ້ ບໍ່ເອົາເລີຍທຸກຄົນ. ເພາະໃນທີ່ສຸດແລ້ວ ເຮົາຮຽນໄປ ເຮົາກໍຕ້ອງເພື່ອຫາເງິນ. ດັ່ງນັ້ນ ເຮົາຕ້ອງໝັ້ນໃຈວ່າ ເຮົາຈະສາມາດສ້າງລາຍໄດ້ໄດ້. ແລ້ວບັດນີ້ສົມມຸດວ່ານ້ອງເລືອກບໍ່ໄດ້ເລີຍ ບິລລີ ແບບວ່ານ້ອງຢາກໄປຕົວນີ້ ນ້ອງຢາກໄປຮຽນຢູ່ສິງກະໂປ ນ້ອງຢາກຮຽນຢູ່ອອສເຕຣເລຍ ນ້ອງຢາກຮຽນສາຍນີ້ ແຕ່ມັນເລືອກບໍ່ໄດ້. ບາງຄົນຖານະຄອບຄົວເຮົາກໍບໍ່ໄດ້ແບບ ຖານະຄອບຄົວກໍບໍ່ໄດ້ມີເງິນຂະໜາດນັ້ນ. ຄືບິລລີຕະກີ້ເນາະ ຈົບ ມ.7 ໂອ້ ຢາກໄປຮຽນຢູ່ສະຫະລັດອາເມລິກາເດ້ ໃນຄວາມຄິດ ແຕ່ບັດນີ້ຄອບຄົວເຮົາກໍບໍ່ໄດ້ມີເງິນຫຼາຍຂະໜາດທີ່ແບບສົ່ງເງິນໃຫ້ໄປຮຽນຢູ່ສະຫະລັດ. ອ້າຍບິລລີກໍຕັ້ງໃຈຮຽນ ສຸດທ້າຍກໍໄດ້ທຶນໄປຮຽນຢູ່ຫວຽດ. ຖ້າວ່າເລືອກບໍ່ໄດ້ເນາະ ກໍໃຫ້ຍອມຮັບສ່ຳທີ່ເຮົາສາມາດເຮັດໄດ້ໃນຕອນນັ້ນ ແລ້ວຄ່ອຍໆພັດທະນາໄປຕາມເຫດຕາມປັດໄຈທຸກຄົນ. ແລະ ໃນລະຫວ່າງຮຽນເນາະ ສະກິວໃດທີ່ມັນສຳຄັນ ຄິດວ່າມັນຈະໄດ້ໃຊ້ໃນອະນາຄົດແທ້ໆ ໃນການເຮັດວຽກເຂົ້າມານະ ຄວນທີ່ຈະແບ່ງເວລາມື້ລະແບບ 20 ນາທີ 30 ນາທີກໍໄດ້. ຕົວຢ່າງຄື ເຈົ້າບໍ່ໄດ້ຮຽນທາງດ້ານພາສາໂດຍຕົງ ເຈົ້າຮຽນເສດຖະກິດເນາະ ເຮົາສາມາດແບ່ງເວລາມື້ລະ 20 ຫຼື 30 ນາທີຮຽນພາສາເນາະ ພາສາອັງກິດ ພາສາຈີນ ຫຼືພາສາໃດກໍແລ້ວແຕ່ທີ່ເຮົາມັກ ແລະ ຄິດວ່າເຮົາຊິໄດ້ໃຊ້ໃນອະນາຄົດ. ເພາະວ່າແນ່ນອນເນາະ ໂຄງການຕ່າງປະເທດຫຍັງຕ່າງໆ ເຂົ້າມາໃນປະເທດລາວເຮົາກໍຫຼາຍຄືກັນ ແລະ ບາງຄົນເນາະ ອາດຈະແບບ ໂອ້ ຂ້ອຍບໍ່ໄດ້ຢາກເຮັດວຽກກັບບໍລິສັດ ຂ້ອຍຕ້ອງການທີ່ຈະແບບມີທຸລະກິດຂອງຕົນເອງ. ຕອນຮຽນກໍສາມາດສຶກສາເນາະ ວິທີການຄ້າຂາຍເຮັດແນວໃດ ເພາະວ່າອ້າຍບິລລີກໍມີໝູ່ຄືກັນ ຕອນຮຽນຢູ່ຫວຽດເນາະ ເຂົາກໍແບບ ທັງໆທີ່ເຂົາຮຽນສາຍບໍ່ໄດ້ກ່ຽວກັບຄ້າຂາຍ ເຂົາກໍພະຍາຍາມແບບວ່າຂາຍເຄື່ອງ ຂາຍຫຍັງ ຫາເຄື່ອງມາຂາຍ ຈັ່ງຊີ້ນະ ໂພສຂາຍ. ແລະ ເມື່ອຮຽນຈົບເນາະ ລາວກໍສາມາດແບບວ່າເປີດຮ້ານຂາຍເຄື່ອງ ແລ້ວກໍສາມາດສ້າງລາຍໄດ້ໄດ້ອີກ. ແຕ່ຖ້າເລືອກບໍ່ໄດ້ເນາະ ຄືອ້າຍບິລລີເວົ້າແຫຼະ ໃຫ້ຍອມຮັບຕາມຄວາມເປັນຈິງວ່າ ໂອເຄ ເຮົາສາມາດໄປຮຽນໄດ້ສ່ຳນີ້ ແລ້ວເຮົາກໍພະຍາຍາມໃຫ້ເຕັມທີ່ທີ່ສຸດ ແລ້ວກໍຄ່ອຍພັດທະນາໄປໃນສິ່ງທີ່ເຮົາຕ້ອງການ ເຮົາອາດຈະໄດ້ໃນອະນາຄົດກໍເປັນໄດ້. ສິ່ງທີ່ອ້າຍບິລລີເປັນຫ່ວງກໍຄືເນາະ ແບບວ່າບໍ່ຢາກໃຫ້ທຸກຄົນຕ້ອງໄປເລືອກຕາມກະແສສັງຄົມ ເຫັນໝູ່ບອກວ່າ ໂອ້ຍ ຂ້ອຍຊິໄປໂຕນີ້ ເຂົາວ່າມັນດີ ໂຕນັ້ນມັນດີ ແລ້ວກໍໄປຕາມເຂົາ ທັງທີ່ເຮົາບໍ່ໄດ້ມັກແທ້ໆ ຊີ້ນະ. ແລະ ອ້າຍບິລລີຢາກເຫັນທຸກຄົນມີຄວາມສຸກໃນການຮຽນ ໃນການໃຊ້ຊີວິດຫັ້ນນະທຸກຄົນ ແຕ່ລະຊ່ວງຊີວິດ. ຈື່ໄດ້ວ່າທຸກຄົນແຕ່ຊ່ວງຊີວິດເຮົາມີຄັ້ງດຽວເນາະ. ຕົວຢ່າງຄືນີ້ ຊ່ວງ ມ.ຕົ້ນ ຊ່ວງ ມ.ປາຍ ຊ່ວງມະຫາໄລ ຫຼັງມະຫາໄລແລ້ວກໍເຮັດວຽກ ຫຼືວ່າຄົນບາງຄົນຊິໄປຮຽນຕໍ່. ດັ່ງນັ້ນ ອ້າຍບິລລີຢາກເຫັນທຸກຄົນມີຄວາມສຸກໃນຊ່ວງໄລຍະຊີວິດຂອງຕົວເອງຫັ້ນນະ, ບໍ່ຢາກໃຫ້ທຸກຄົນຫຼົງທາງນະທຸກຄົນ. ດັ່ງນັ້ນ ລອງກັບມານັ່ງຄິດ ແລ້ວກໍຢາກໃຫ້ຈິງຈັງບາດໜຶ່ງໃນການເລືອກສາຍຮຽນເນາະ, ເພາະວ່າຖ້າເລືອກຜິດໄປແລ້ວ ມັນຊິມີຜົນກະທົບຕໍ່ຕົວເຮົາເອງຫັ້ນແຫຼະ. ດັ່ງນັ້ນ ຈື່ໄວ້ ໜຶ່ງ ຖ້າວ່າເລືອກໄດ້ ຮຽນໃນສິ່ງທີ່ເຮົາຮັກ ແລະ ສອງ ໝັ້ນໃຈວ່າຈະສາມາດສ້າງເງິນ ແລະ ລາຍໄດ້ໃຫ້ເຮົາໄດ້ໃນອະນາຄົດ. ຂໍໃຫ້ທຸກຄົນໂຊກດີ.